ນ້ອງພວກເຮົາມີຄວາມສາມາດຊຳນິຊຳນານພໍສົມຄວນ ແລະ ປັດຈຸບັນນີ້ພວກເຮົາສາມາດຕີລາຄາໄດ້ວ່າ ຜົນສຳເລັດໃນການອົບຮົມຫັດແອບ ພາກປະຕິບັດຕົວຈິງຂອງພວກເຮົາສາມາດເຂົ້າຮ່ວມແຂ່ງຂັນໄດ້. ຂໍຄວາມຮ່ວມມືນຳພີ່ນ້ອງປະຊາຊົນລາວ ພ້ອມດ້ວຍພະນັກງານນັກຮົບທົ່ວກອງທັບປະຊາຊົນລາວ ເພື່ອຕິດຕາມ ແລະ ກະໃຫ້ກຳລັງໃຈພວກເຮົາໃນການເຂົ້າຮ່ວມແຂ່ງຂັນໃນຄັ້ງນີ້. ແລະ ພວກເຮົາຈະສືບຕໍ່ຫັດແອບ ແລະ ກະຈັດຕັ້ງປະຕິບັດ ແລະ ເຂົ້າຮ່ວມແຂ່ງຂັນໃຫ້ປະສົບຜົນສຳເລັດສູງເທົ່າທີ່ຈະສູງໄດ້. ເຊື່ອວ່າການປະຕິບັດໜ້າທີ່ຄັ້ງນີ້ຈະສຳເລັດດ້ວຍດີ. ການເຄື່ອນໄຫວຝຶກຊ້ອມແຕ່ລະຄັ້ງ ແມ່ນໄດ້ປະຕິບັດຕາມຄຳສັ່ງຂອງຜູ້ບັນຊາຢ່າງເຂັ້ມງວດ. ຜ່ານການເຄື່ອນໄຫວຝຶກຊ້ອມຕົວຈິງ ສາມາດຕີລາຄາໄດ້ວ່າ ພື້ນຖານແມ່ນບັນດາສະຫາຍອ້າຍນ້ອງທີ່ເຂົ້າຮ່ວມຝຶກແອບຄົບຕາມເນື້ອໃນແຜນການທີ່ໄດ້ກະກຽມໄວ້. ພ້ອມກັນນີ້ ແຕ່ລະເລກ ແຕ່ລະເປົ້າໝາຍ ແມ່ນມີຄວາມອາດສາມາດ, ນັກຂັບຂີ່, ນັກຍິງ ແລະ ຜູ້ບັນຊາ ແມ່ນມີຄວາມຄ່ອງແຄ້ວໃນການນຳໃຊ້ອາວຸດ.